ທ່ານຮອງນາຍົກລັດຖະມົນຕີ ແລະ ລັດຖະມົນຕີກະຊວງສາທາລະນະສຸກ ກໍໄດ້ລົງຕິດຕາມຄວາມພ້ອມໃນການຮັບມືກັບພະຍາດອັກເສບປອດ ຫຼື ໂຄໂຣນາໄວຣັສ ທີ່ເກີດຈາກເຊື້ອຈຸລະໂລກສາຍພັນໃໝ່. ທ່ານ ສົມດີ ດວງດີ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ ແລະ ທ່ານຮອງສາດສະດາຈານ ດຣ. ບຸນກອງ ສີຫາວົງ ລັດຖະມົນຕີກະຊວງສາທາລະນະສຸກ ລົງເຄື່ອນໄຫວຕິດຕາມກວດກາຄວາມພ້ອມຮັບມືກ່ຽວກັບເຊື້ອພະຍາດອັກເສບປອດ ທີ່ເກີດຈາກເຊື້ອຈຸລະໂລກສາຍພັນໃໝ່ ຢູ່ໂຮງໝໍສູນກາງກອງທັບປະຊາຊົນລາວ ໃນວັນທີ 8 ກຸມພາ 2020 ເຊິ່ງໄດ້ຮັບການຕ້ອນຮັບຈາກທ່ານ ພົນຈັດຕະວາ ບົວສິງ ອິນທະວົງ ຫົວໜ້າກົມເສນາຮັກ, ມີທ່ານຮອງລັດຖະມົນຕີກະຊວງສາທາລະນະສຸກ, ຮອງຫົວໜ້າກົມຄວບຄຸມພະຍາດຕິດຕໍ່, ພະນັກງານແພດໝໍ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ພົນຈັດຕະວາ ບົວສິງ ອິນທະວົງ ຫົວໜ້າກົມເສນາຮັກ ໄດ້ລາຍງານໃຫ້ຮູ້ວ່າ ປັດຈຸບັນໂຮງໝໍສູນກາງກອງທັບປະຊາຊົນລາວ ໄດ້ກຽມຄວາມພ້ອມຫຼາຍດ້ານ ເປັນຕົ້ນດ້ານສະຖານທີ່, ໂດຍໄດ້ເອົາອາຄານແຍກປ່ຽວຂອງໂຮງໝໍເປັນບ່ອນຕິດຕາມ, ປິ່ນປົວ ແລະ ໄດ້ຝຶກອົບຮົມບຸກຄະລາກອນກ່ຽວກັບການນຳໃຊ້ອຸປະກອນເຄື່ອງມື, ວິທີນຳໃຊ້ຊຸດປ້ອງກັນ. ນອກນີ້ ຍັງໄດ້ກຽມພ້ອມດ້ານອຸປະກອນການແພດຂັ້ນພື້ນຖານ ແລະ ຄວາມພ້ອມດ້ານອື່ນໆ ໃນການຮັບມືກັບພະຍາດດັ່ງກ່າວ. ພ້ອມກັນນີ້ ຍັງໄດ້ເອົາໃຈໃສ່ຝຶກອົບຮົມພະນັກງານແພດໝໍ ເພື່ອກະກຽມຄວາມພ້ອມໃນການປະຕິບັດໜ້າທີ່. ໂອກາດດັ່ງກ່າວ, ທ່ານ ສົມດີ ດວງດີ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ ກໍໄດ້ເນັ້ນໜັກໃຫ້ທຸກພາກສ່ວນເອົາໃຈໃສ່ເຝົ້າລະວັງ ແລະ ກຽມພ້ອມຮັບມືກ່ຽວກັບເຊື້ອພະຍາດອັກເສບປອດ ທີ່ເກີດຈາກເຊື້ອຈຸລະໂລກສາຍພັນໃໝ່, ໂດຍເນັ້ນໜັກໃຫ້ເອົາໃຈໃສ່ຝຶກອົບຮົມໃຫ້ພະນັກງານແພດໝໍໃຫ້ມີຄວາມຮູ້ຄວາມສາມາດ ເພື່ອກຽມພ້ອມຮັບມື, ພ້ອມທັງເອົາໃຈໃສ່ກຽມສະຖານທີ່ ເພື່ອຮັບຮອງຜູ້ປ່ວຍໃຫ້ໄດ້ຫຼາຍທີ່ສຸດ. ພ້ອມກັນນັ້ນ, ທາງລັດຖະບານ ແລະ ອົງການອະນາໄມໂລກ ກໍໄດ້ມີການກະກຽມຄວາມພ້ອມທາງດ້ານອຸປະກອນເຄື່ອງມື, ເຊິ່ງໄດ້ມີການສັ່ງຊື້ ແລະ ນຳເຂົ້າເຄື່ອງກວດຫາເຊື້ອພະຍາດອັກເສບປອດ ທີ່ເກີດຈາກເຊື້ອຈຸລະໂລກສາຍພັນໃໝ່ ແລະ ອຸປະກອນທີ່ຈຳເປັນອື່ນໆ ເພື່ອກະກຽມຄວາມພ້ອມໃນການຮັບມືກັບພະຍາດດັ່ງກ່າວ. ພ້ອມທັງເນັ້ນໜັກໃຫ້ເອົາໃຈໃສ່ໂຄສະນາເຜີຍແຜ່ບັນດາຂໍ້ມູນຂ່າວສານ, ວິທີປ້ອງກັນໃຫ້ທົ່ວເຖິງປະຊາຊົນບັນດາເຜົ່າ, ທັງພາຍໃນຕົວເມືອງ ແລະ ນະຄອນຫຼວງວຽງຈັນ. ຖ້າມີອາການທີ່ສົງໄສ, ມີອາການຄ້າຍຄືໄຂ້ຫວັດ ເຊັ່ນ ໄຂ້, ໄອ, ເຈັບຄໍ ຫຼື ຫາຍໃຈຍາກ, ໃຫ້ປຶກສາແພດໝໍ ເພື່ອເຂົ້າຮັບການຕິດຕາມ ແລະ ປິ່ນປົວໃຫ້ທັນເວລາ. ພ້ອມດຽວກັນນັ້ນ, ທ່ານຮອງນາຍົກລັດຖະມົນຕີ ແລະ ທ່ານລັດຖະມົນຕີກະຊວງສາທາລະນະສຸກ ກໍໄດ້ລົງກວດກາຕິດຕາມສະຖານທີ່ ແລະ ກວດກາບັນດາອຸປະກອນເຄື່ອງມືຕ່າງໆ ເພື່ອກະກຽມຄວາມພ້ອມໃນການຮອງຮັບຜູ້ປ່ວຍຈາກເຊື້ອດັ່ງກ່າວໃຫ້ໄດ້ຫຼາຍທີ່ສຸດ. ໃນວັນດຽວກັນ, ທ່ານ ດຣ. ສີສະຫວາດ ສຸດທານິລະໄຊ ຮອງຫົວໜ້າກົມຄວບຄຸມພະຍາດຕິດຕໍ່ກະຊວງສາທາລະນະສຸກ ກໍໄດ້ໃຫ້ສຳພາດກ່ຽວກັບຜູ້ຕ້ອງສົງໄສຕິດເຊື້ອພະຍາດອັກເສບປອດທີ່ເກີດຈາກເຊື້ອຈຸລະໂລກສາຍພັນໃໝ່ ຫຼື ໂຄໂຣນາໄວຣັສ ຢູ່ແຂວງຜົ້ງສາລີ. ລັດຖະບານກໍໄດ້ແມ່ນຕົກລົງຊື້ເຄື່ອງກວດສະເພາະໄຂ້ຫວັດສາຍພັນໃໝ່ນີ້ເນາະ. ເພາະສະນັ້ນ ມາເຖິງປັດຈຸບັນນີ້ກໍຖືວ່າພວກເຮົາກໍຍັງສາມາດຮັບມືໄດ້ເນາະ. ໃນກ່ອນອື່ນໝົດກໍແມ່ນການເອົາການປ້ອງກັນເປັນຕົ້ນຕໍ. ບັດນີ້ກໍລະນີຢູ່ຜົ້ງສາລີນີ້ເນາະ ທີ່ວ່າມີຂ່າວລືຕ່າງໆຫັ້ນ ຢູ່ໃນບ້ານນັ້ນມີ 20 ກວ່າຄົນເນາະ ທີ່ເປັນໄຂ້ຫວັດນີ້ແຫຼະ ໄຂ້ຫວັດແລ້ວມັນກໍເສຍຊີວິດ ບໍ່ແມ່ນມື້ດຽວກັນ ເປັນໄລຍະນະ ໂຮມກັນແລ້ວມາລາຍງານວ່າເປັນໄຂ້ຫວັດສາຍພັນໃໝ່ເນາະ. ທາງພະແນກສາທາລະນະສຸກແຂວງຜົ້ງສາລີ ເພິ່ນກໍຢັ້ງຢືນວ່າບໍ່ແມ່ນໄຂ້ຫວັດສາຍພັນໃໝ່ ເນື່ອງຈາກວ່າໄລຍະນີ້ພວກທ່ານກໍຈະຮູ້ເນາະ ອາກາດໜາວ ແລ້ວກໍເຮັດໃຫ້ຄົນຫັ້ນເປັນຫວັດຫັ້ນແຫຼະເນາະ. ອັນປີກ່ອນຫັ້ນກໍມີກໍລະນີນີ້ຢູ່ແຂວງຜົ້ງສາລີ ກໍມີການເສຍຊີວິດຄືກັນ ຍ້ອນວ່າລາງເທື່ອກໍປອດອັກເສບໄປຊັ້ນນະ. ອັນຢັ້ງຢືນວ່າໂຕໂຄໂຣນານີ້ບໍ່ແມ່ນຫັ້ນແຫຼະເນາະ ເພາະວ່າໄດ້ກວດແລ້ວ ພວກທີມງານອັນໂຕ້ຕອບດຽວນີ້ກຳລັງຂຶ້ນເມືອພຸ້ນ ກັບອົງການອະນາໄມໂລກ ເພື່ອໄປສືບສວນ ແລ້ວໄປເກັບຕົວຢ່າງເພີ່ມ ເພື່ອວ່າ ອັນທີ່ວ່າທາງຂ່າວລືວ່າບ້ານເຮົາລະມີແລ້ວ ມີແລ້ວ ແຕ່ວ່າຕົວຈິງບໍ່ແມ່ນ ຂໍຢາກຢືນຢັນຄືແນວນັ້ນເນາະ.